ທຸກມື້ນີ້ມີຊາວບ້ານຫຼາຍໆໝູ່ບ້ານໃນ ສປປ ລາວເນາະ ພາກັນຢູ່ຢ່າງຫວາດລະແວງ ທີ່ພາກັນສັນຈອນໄປນັ້ນໄປນີ້ ໄປໄຮ່ໄປນາ ກໍພາກັນຢ້ານ ກໍພາກັນກົວ ເພາະວ່າໄດ້ຍິນວ່າມີເຫດການທີ່ວ່າ ມີລົດຕູ້ມາລັກເດັກນ້ອຍ ເຂົາວ່າ ມາຈາກຫວຽດ ມາຈາກຈີນເນາະ. ມາມື້ນີ້ຜົມຢາກມາບອກມາເຕືອນກັນເນາະ ຢາກໃຫ້ພີ່ນ້ອງໄດ້ແຊເວົ້ານຳກັນເນາະ. ຜົມກະໄດ້ຍິນແມ່ຜົມໂທມາບອກເນາະວ່າ ໄດ້ຍິນຂ່າວວ່າມີພວກລົດຕູ້ລົດຫຍັງເນາະ ມາຫາຈັບເດັກນ້ອຍເນາະ. ຜົມທາງນີ້ກະ ຫ້ວຍ ມັນແມ່ນບໍ່ເນາະ ກະຄິດແຫຼະເນາະ. ກະເຫັນໃນສື່ໂຊຊຽວບັດນີ້ ເຂົ້າໄປໃນແອັບຟ້າເນາະ ເບິ່ງ ໂອ້ ໄດ້ຍິນຊາວບ້ານ ມີຫຼາຍໆຄົນໄດ້ອັດຄລິບອະທິບາຍວ່າເຫັນລົດພວກນີ້ນະ ແລ່ນໂຄດເລັວເນາະ ແລ່ນໂຄດໄວເນາະ ເພື່ອມັນຊິຫຼົບໜີ. ແລະມີຫຼາຍໆຄົນອອກມາວ່າເຂົາຈັບເດັກນ້ອຍໄປເອົາອະໄວຍະວະເນາະ ເອົາອະໄວຍະວະນີ້ໄປຂາຍ ເຂົາວ່າເນາະ. ແຕ່ວ່າເລື່ອງນີ້ຜົມບໍ່ຮູ້ວ່າເປັນເລື່ອງຈິງເລື່ອງແທ້ບໍ່ ເພາະວ່າໃນລາວເຮົາມັນຊິເສບຂ່າວເລື່ອງລາວແບບນີ້ນະຍາກ ເພາະວ່າຜູ້ຫຼັກຜູ້ໃຫຍ່ເພິ່ນປິດຂ່າວເນາະ ນອກຈາກເຂົາເຈົ້າຊິເຮັດຈັ່ງໃດພີ່ນ້ອງ ແບບວ່າເສັດສິ້ນພາລະກິດເຂົາເຈົ້າພຸ້ນ ເອົາຫຼັກຖານພິຍານມາເວົ້າຊີ້ແຈງ ຖ້າວ່າປະຊາຊົນເຂົາຢາກຮູ້ຢາກເຫັນອີ່ຫຼີເນາະ. ແຕ່ວ່າປະຊາຊົນ ເລື່ອງນີ້ບໍ່ເປັນກະແສ ເຂົາເຈົ້າກໍບໍ່ໄດ້ເອົາອອກມາເວົ້າມາວ່າເນາະ ເພາະວ່າເລື່ອງລາວ ເຫດການຫຼາຍໆເຫດການໃນ ສປປ ລາວເຮົາ ຍາກທີ່ຈະອອກມາໃຫ້ສື່ ໃຫ້ຫຼາຍໆຄົນໄດ້ຮູ້ໄດ້ຮັບໄດ້ເຫັນເນາະ. ແຕ່ວ່າເຮົາກໍວ່າບໍ່ໄດ້ວ່າເພິ່ນດອກເນາະ ແຕ່ວ່າເຮົາກໍຕ້ອງລະມັດລະວັງເອົາເອງເຮົາເນາະ. ກໍຄືນີ້ແຫຼະ ຂ້ອຍກໍອອກມາເຕືອນມາຝາກເອົາ ເພາະວ່າເຮົາກໍເປັນສື່ອີກສື່ໜຶ່ງ ແມ່ນບໍ່ພີ່ນ້ອງ? ເຮົາມາຕັກມາເຕືອນກັນແລ້ວ ກໍຢາກໃຫ້ຊ່ອງໃຫຍ່ໆເຂົາເຈົ້າອອກມາຕັກມາເຕືອນກັນ ລະມັດລະວັງກັບແກ້ງພວກນີ້ເນາະພີ່ນ້ອງເນາະ. ບໍ່ຮູ້ວ່າມັນຊິເປັນແກ້ງຂອງຄົນລາວ ຫຼືແກ້ງຂອງຄົນຈີນ ເພາະວ່າທຸກມື້ນີ້ນະ ຄົນຈີນຄົນຫວຽດເຂົາເຮັດຕາມອົກຕາມໃຈເຂົາຫຼາຍແຮງເດ້ ໃນລາວເຮົາເນາະ. ບໍ່ແມ່ນວ່າ ບາງທີເຮົາກໍເຫັນ ໂອ້ ຄົນຈີນນີ້ມັນເຮັດລະເລີງ ເກີນໜ້າເກີນຕາຄົນລາວຂະໜາດເລີຍ ຢາກຊິເຂົ້າເຮືອນໃຜກໍເຂົ້າ ຢາກຊິໄປວັດແທກເອົາທີ່ທາງນັ້ນນີ້ ຢາກໄປຕວດໄປເຊັກອີ່ຫຍັງກໍເຮັດຕາມໃຈມັນເລີຍ ທັງທີ່ຄົນລາວບໍ່ໄດ້ນຳພາໄປເຮັດ. ຍ້ອນວ່າຫຍັງ? ຍ້ອນວ່າເຮົາເປັນໜີ້ເປັນສິນເຂົາຫຼາຍ ອີກເຫດໜຶ່ງກໍໄດ້ເນາະພີ່ນ້ອງເນາະ. ແລ້ວເຮົານີ້ບໍ່ຄ່ອຍຮູ້ອີ່ຫຍັງກັບພວກຄົນຈີນປານໃດເນາະພີ່ນ້ອງເນາະ. ແລ້ວຄົນຈີນມັນກໍເປັນຄົນທີ່ແບບ ຖ້າເຮົາເຫັນເນາະ ໃນເຊີງລົບເນາະ ບໍ່ແມ່ນວ່າເຂົາຊິບໍ່ມີເຊີງບວກເນາະ ເຊີງລົບນີ້ ຄົນຈີນນີ້ມາຊອກຫານັ້ນນີ້ໃນປະເທດລາວເຮົານີ້ຫຼາຍແຮງເນາະ ໃນແບບວ່າຫາຜົນກຳໄລ ຫາຜົນປະໂຫຍດ ເພາະວ່າໃນລາວເຮົານີ້ ຄົນລາວທີ່ເຮົາບໍ່ຮູ້ອີ່ຫຍັງນີ້ ກໍມີຫຼາຍຄືກັນ ເພາະວ່າຄົນຈີນຊິມາຫຼອກລວງ ມາລໍ້ໃນມຸມແບບນີ້ ມັນມີກົນລະຍຸດຂອງເຂົາ ເຮົາຕາມເກມເຂົາບໍ່ທັນເນາະ. ເພາະວ່າເຮົາກະຄິດວ່າເຮົານີ້ແຄ່ພາສາຊາວບ້ານ ເຮົາກະຢູ່ແບບເມາະໆແມະໆ ແມ່ນບໍ່ພີ່ນ້ອງ? ຫາກິນເຊົ້າຄ່ຳ ເຮັດໄຮ່ໃສ່ສວນ ໄປໄຮ່ໄປສວນ ຍາມນາກະເຮັດນາ ຍາມສວນກະເຮັດສວນເນາະ ມີແຕ່ສ່ຳນີ້ວົນວຽນໄປນີ້ ແຕ່ວ່າມັນຢູ່ໃນບ້ານໃນເມືອງເຂົາເນາະ ມັນຈະເລີນ ມັນມີຄວາມຕ້ອງການນັ້ນຕ້ອງການນີ້ ມັນຊິມີໃນໝູ່ບ້ານເຮົາ ຫຼືວ່າໃນປະເທດເຮົາ ມັນຊິມີສິ່ງທີ່ເຂົາຕ້ອງການເນາະ ຄືແລ່ນັ້ນແລ່ນີ້ຕ່າງໆນານາທີ່ເຮົາບໍ່ຮູ້. ທີແລກເຮົາກໍຄິດວ່າມັນເປັນອັນນັ້ນອັນນີ້ ມັນເປັນແຄ່ທຳມະດາ ມັນເປັນສິ່ງຂອງວັດຖຸທຳມະດາ ທີ່ມັນເກີດໃນບ້ານໃນເມືອງເຮົາ ແຕ່ເຮົານະບໍ່ຮູ້ເລີຍວ່າມັນເປັນປະໂຫຍດ ມັນເປັນເງິນເປັນຄຳ ແຕ່ວ່າໃນບ້ານໃນເມືອງເຂົາ ເຂົາຮູ້ເນາະ ເຂົາຕ້ອງການ ເຂົາກໍມາຊອກຫາໃນບ້ານໃນເມືອງເຮົາ ແຕ່ວ່າເຮົາບໍ່ຮູ້. ແຕ່ວ່າໃນປັດຈຸບັນນີ້ ເຮົາກະຢູ່ແບບຫວາດລະແວງເນາະ ຈັກຊິລະແວງທາງໃດແດ່. ອັນໜຶ່ງກໍລະແວງຢ້ານຈີນມາຍຶດທີ່ດິນ ນັ້ນນີ້ເນາະ ຢ້ານຜູ້ຫຼັກຜູ້ໃຫຍ່ຫຼົງລະເລີງໃນຍົດຖາບັນດາສັກ ພາພວກ ອັນນາຍທຶນຕ່າງໆນານາ ມາລຸກລ້ຳທີ່ຂອງປະຊາຊົນທີ່ທຳມາຫາກິນ ມັນລະຫວາດລະແວງໄປເບິດເນາະ. ແຖມເຮົາຍັງມາຢ້ານພວກນີ້ອີກນີ້ ຈັກຊິເຮັດຈັ່ງໃດ ເຈົ້າໜ້າທີ່ບໍ່ຮູ້ວ່າເພິ່ນຊິເຮັດຈັ່ງໃດ ເຮົາກໍຖ້າເບິ່ງຢູ່ເນາະພີ່ນ້ອງເນາະ ວ່າມັນເປັນເລື່ອງຈິງຫຼືເລື່ອງເທັດ. ແຕ່ວ່າຄັນວ່າມັນເປັນແນວນີ້ ຊາວບ້ານຫຼາຍໆໝູ່ບ້ານພາກັນລະຫວາດລະແວງຫຼາຍ ຜົມວ່າມັນເປັນເລື່ອງຈິງແລ້ວແຫຼະເນາະ. ສະນັ້ນເຂົາເຈົ້າບໍ່ພາກັນຊ່າດອກ ແລ້ວມັນກໍເກີດເຫດນີ້ ເກີດຈິງແຫຼະ ເພາະວ່າໄດ້ຍິນວ່າມີຕຳຫຼວດແລ່ນໄລ່ ເອົາລົດແລ່ນໄລ່ພວກນີ້ເນາະພີ່ນ້ອງເນາະ. ແຕ່ເຮົາກໍບໍ່ທັນລະວາງໃຈດອກເນາະພີ່ນ້ອງເນາະ ວ່າຕຳຫຼວດຊິຈັບໄດ້ເບິດບໍ່ເນາະ. ແຕ່ວ່າເຮົາກໍຕ້ອງເຕືອນກັນກ່ອນ ເຕືອນລູກເຕືອນເຕົ້າວ່າຊິອອກນັ້ນໄປນີ້ນະ ຜູ້ແຊກຜູ້ສາວຄືກັນ ລະມັດລະວັງເນາະ. ແລະກໍລູກເຕົ້າເຮົານີ້ຊິປ່ອຍໃຫ້ໄປໂຮງຮ່ຳໂຮງຮຽນນີ້ ລະວັງດີໆ ເດັກນ້ອຍທຸກມື້ນີ້ເຮົາບໍ່ຮູ້ເລີຍວ່າພວກນີ້ມັນມີກົນລະຍຸດ ມີວິທີອີ່ຫຍັງແດ່ເນາະ ວ່າມັນຊິຫຼອກລວງເດັກນ້ອຍ. ມັນເອົາຂະໜອກຂະໜົມມາຍົວະກໍໄດ້ ເດັກນ້ອຍມັນກໍຕ້ອງກິນຂະໜອກຂະໜົມແມ່ນບໍ່? ສະນັ້ນເຮົາຕ້ອງບອກລູກຫຼານເຮົາໃຫ້ດີເນາະ ຫຼືວ່າເຮົານີ້ຢ່າເພິ່ງປ່ອຍໃຫ້ລູກໃຫ້ຫຼານອອກໄປລຳພັງຊະເນາະ. ອັນຊິໄປນັ້ນໄປນີ້ກໍຕ້ອງພາລູກພາເຕົ້າໄປເນາະ ຢ່າປ່ອຍເດັກນ້ອຍໄປຫຼົງໄປຫຼິ້ນຕ່າງໆນານາທີ່ນັ້ນທີ່ນີ້ ເພາະວ່າບ້ານເມືອງເຮົາດຽວນີ້ມັນມີຄົນຫຼາຍໆສັນຊາດເຂົ້າມາຢູ່ເນາະ ມາອາໄສເນາະ. ບາງທີເຂົາກໍມາຫຼອກມາລວງ ມາຄິດບໍ່ດີກັບປະຊາຊົນລາວເຮົານີ້ມີຫຼາຍແຮງເນາະ. ຖ້າວ່າເວົ້າໄປຫຼາຍມັນກໍຊິເປັນຫຼາຍໂພດ ບາງຄົນເພິ່ນກໍມີ ເຂົາເຈົ້າຈັ່ງໃດພີ່ນ້ອງ ມີແບບວ່າໄດ້ປະໂຫຍດກັບເຂົານະ ເຮັດນັ້ນເຮັດນີ້ກັບເຂົານະ ເຮົາກໍໄປເວົ້າກ້າວກ່າຍໃນນີ້ ບາງທີກໍໄປຜິດໃຈເຂົາ ເຂົາກໍມາດ່າເຮົາເນາະ. ບາງທີຄົນລາວຫຼາຍໆຄົນກໍມີຫຼາຍໆຄວາມຄິດເນາະ ບໍ່ແມ່ນວ່າຊິໄປແນວທາງດຽວກັນເນາະ. ແຕ່ວ່າເຮົາກໍຢາກໃຫ້ລະມັດລະວັງລູກຫຼານ ເຕືອນລູກຫຼານກັນຊິໄປນັ້ນໄປນີ້ ຫຼືວ່າພໍ່ແມ່ພີ່ນ້ອງເຫັນຄລິບນີ້ກໍແຊກັນໄປເວົ້າສູ່ກັນຟັງ ວ່າເລື່ອງນີ້ນະ ມັນຊິເປັນເລື່ອງໃຫຍ່ແຫຼະ ມັນອັນຕະລາຍນຳເນາະ ຕໍ່ການທີ່ໃຊ້ຊີວິດເຮົາເນາະ. ເພາະວ່າຊິອອກໄປແຍ່ໄຂ່ມົດແດງຢູ່ບ້ານນີ້ກໍຍັງຍາກແລ້ວດຽວນີ້ນະ. ແມ່ຂ້ອຍວ່າ ໂອ້ຍ ບໍ່ກ້າໄປ ຫຳເອີຍ ມຶງຝາກເງິນມາໃຫ້ແມ່ໃຊ້ແດ່ ແມ່ບໍ່ກ້າອອກໄປດອກ ເຂົາພາກັນອີ່ຫຍັງ ພວກນາຍຕອນບີ ເພິ່ນວ່າຢູ່ບ້ານນະ ເອີ້ນນາຍຕອນບີເນາະ. ພາກັນເອີ້ນນາຍຕອນບີ ແຕ່ບໍ່ຮູ້ດອກວ່ານາຍຕອນບີນະມັນເປັນພວກແນວໃດ. ເຮົາກໍເຄີຍໄດ້ຍິນມາຕັ້ງແຕ່ນ້ອຍໆພຸ້ນແຫຼະ. ບາງຄົນກໍວ່າມັນຂີ່ລົດຕູ້ມາ ບາງທີຂີ່ລົດອັນຮຸນໄດມາ. ລະມັດລະວັງພວກຫວຽດຈີນມາຂາຍສິນຄ້າໃນລາວນີ້ຄືກັນເນາະ. ຖ້າວ່າລັບຕາຄົນແດ່ກໍລະມັດລະວັງ ຟ້າວໜີຟ້າວແລ່ນເນາະ. ເຂົາເຈົ້າຊິບອກຊິເຕືອນລູກຫຼານມາປະມານນີ້. ແລ້ວໃນທຸກມື້ນີ້ເລື່ອງລາວເລື່ອງນີ້ນະ ມັນເໝືອນວ່າມັນຊິຮ້ອນເນາະ. ມີຫຼາຍໆຄົນເນາະ ໄດ້ແຊຄລິບ ໄດ້ຖ່າຍຄລິບເລື່ອງລາວພວກອັນແນວນີ້ເນາະພີ່ນ້ອງເນາະ ພວກນາຍຕອນບີ ພວກລ່າອະໄວຍະວະເນາະ ພວກຄ້າອະໄວຍະວະນີ້. ເພາະວ່າແຕ່ລະຊິ້ນສ່ວນເນາະຂອງມະນຸດນີ້ ມັນເປັນລາຄາແພງເນາະພີ່ນ້ອງເນາະ ແລ້ວກະບໍ່ຮູ້ວ່າເຂົາໄປເຮັດຫຍັງເນາະ. ອັນນີ້ເລື່ອງນີ້ກໍບໍ່ຮູ້ຄືກັນ ວ່າຜູ້ໃດນີ້ເປັນຄົນຊື້ເນາະ. ແຕ່ວ່າເລື່ອງລາວເລື່ອງນີ້ເຮົາກໍພໍໄດ້ກະອອກຢູ່ວ່າ ພວກໃດເປັນຄົນຊື້ຄົນຫຍັງ ເຮົາກໍຕ້ອງຮູ້ວ່າ ພວກອະໄວຍະວະເຂົາຈະໄປເຮັດຫຍັງ ບໍ່ແມ່ນເຂົາໄປກິນເດ້ເນາະ ມັນກໍເອົາໄປຄ້າໄປຂາຍ. ພວກຢູ່ໃນໂຮງບອກໂຮງບານນັ້ນນີ້ເນາະ ທີ່ຕ້ອງການເນາະ ພວກມີເງິນສູ້ວ່າແລ້ວກໍໄດ້ ວ່າພວກນີ້ເປັນໂລກນັ້ນໂລກນີ້ ໂລກຕັບໂລກໄຕ ຕັບເສຍ ເຄື່ອງໃນເສຍນີ້ກໍຖ່າຍອອກ ເພາະວ່າໃນທຸກມື້ນີ້ເນາະ ເຮົາເຫັນໃນຕາມສື່ໂຊຊຽວເນາະ ວິທະຍາສາດການແພດຕ່າງໆນານາ ມັນໄປໄກແຮງເນາະພີ່ນ້ອງເນາະ. ແລ້ວກໍບໍ່ໄດ້ມີຫຍັງມາກມາຍເນາະພີ່ນ້ອງເນາະ ມື້ນີ້ກໍແຄ່ມາເວົ້າເລື່ອງລາວເລື່ອງນີ້ເນາະ ແລ້ວແຕ່ພີ່ນ້ອງຊິພິຈາລະນາ ແລ້ວກໍເຕືອນກັນນັ້ນແຫຼະເນາະ. ເພາະວ່າມັນຊິສາຍຈັກໜ່ອຍ ຈັກໜ່ອຍມັນຊິສາຍໄປເນາະ. ບາງທີກໍຈັກໜ່ອຍຫຼົງລະເລີງ ປ່ອຍລູກຫຼານໄປນັ້ນໄປນີ້ ຈັກໜ່ອຍເສຍໃຈ ແບບວ່າຕັ້ງໂຕບໍ່ທັນເນາະ ຕ້ອງມາບອກມາເຕືອນກັນ. ອັນນີ້ຂ້ອຍກໍຢາກອອກມາເວົ້າສູ່ພີ່ນ້ອງຟັງ ເພື່ອມັນຊິເປັນປະໂຫຍດນາງເທື່ອເນາະພີ່ນ້ອງເນາະ ເພາະມັນເປັນປະໂຫຍດແທ້ແຫຼະ ເພາະວ່າເຮົານີ້ຢ້ານໄດ້ຫຼົງເຊື່ອກັບພວກແນວນີ້ນະ ມັນເຂົ້າມາແບບວ່າ ຈັ່ງໃດ ມັນແຝງຕົວເຂົ້າມາແບບວ່າ ມາຫາທ່ອງທ່ຽວ ມາເບິ່ງນັ້ນເບິ່ງນີ້ນະ ຂີ່ລົດສ່ວນໂຕ ຂີ່ລົດຕອກລົດຕູ້ເຂົ້າມາ. ເພາະວ່າອັນໜຶ່ງຄົນລາວເຮົານີ້ກໍເປັນຄົນໜຶ່ງທີ່ແບບມີຈິດໃຈດີເນາະ ຫຼົງເຊື່ອຄົນງ່າຍເນາະ. ຖ້າຢູ່ໃນບ້ານນອກບ້ານນາ ຢູ່ໃນຕາມຊົນນະບົດນີ້ ເຮົາເດັກນ້ອຍມັນບໍ່ຮູ້ຫຍັງວ່າ ເອີຍ ນີ້ ເອົ້າ ວ່າມັນມາຈາກໃສນີ້ ມັນເປັນຕາໄປເບິ່ງໄປຫຍັງນີ້ ເຫັນລົດໃຫຍ່ລົດຫຍັງກໍອອກມາເບິ່ງມາຫຍັງ ບາງທີນະ. ແຕ່ກ່ອນກໍເຄີຍເປັນແນວນີ້ ຂ້ອຍກໍໄດ້ ແຕ່ວ່າທຸກມື້ນີ້ກໍ ໂອ້ ພາກັນຢູ່ແບບຫວາດລະແວງເນາະ. ໄດ້ຍິນຂ່າວແນວນີ້ກໍຕົກມົກຕົກໃຈແຫຼະ ທາງນີ້ກໍໄດ້ເນາະ ພີ່ນ້ອງເນາະ. ເພາະວ່າອັນໜຶ່ງກໍຢ້ານລູກຢ້ານຫຼານເຈົ້າຂອງ ຢ້ານມາເຂົ້າໂຕເຈົ້າຂອງ ຢ້ານມື້ໜຶ່ງເນາະ ໄດ້ຍິນເລື່ອງລາວເລື່ອງນີ້ວ່າ ຍາດຕິພີ່ນ້ອງໂຕເອງ ມີລູກຫຼານພີ່ນ້ອງໂຕເອງນີ້ຖືກຈັບໄປເນາະ. ເພາະວ່າເລື່ອງອັນນີ້ ໂອ້ຍ ພີ່ນ້ອງ ມັນເປັນຕາຢ້ານຄັກໃດເນາະ ຕ້ອງລະມັດລະວັງນຳກັນເນາະ ພີ່ນ້ອງເນາະ. ເອົາປະມານນີ້ຄັບ ພີ່ນ້ອງຄັບ. ຖ້າວ່າຄລິບນີ້ເປັນປະໂຫຍດຫຼືຈັ່ງໃດ ພີ່ນ້ອງຄອມເມັນໃຫ້ຄວາມຄິດເຫັນນຳກັນເນາະ. ມື້ນີ້ກໍມາອອກມາຝາກມາເຕືອນກັນເນາະ ມາເລົ່າສູ່ກັນຟັງ. ໄດ້ຍິນຂ່າວແບບນີ້ມັນກໍບໍ່ໄດ້ມີແຮງໃຈດອກ ພີ່ນ້ອງຄັບ. ເລື່ອງ ແຕ່ວ່າເຈົ້າໜ້າທີ່ເຂົາເຈົ້າອາດຊິເຮັດເນາະ ແຕ່ວ່າອາດຊິປິດຂ່າວເນາະ ເພາະວ່າເລື່ອງລາວເລື່ອງນີ້ໃນລາວເຮົາກໍ ເຂົາເຈົ້າບໍ່ຢາກໃຫ້ອັນນັ້ນປານໃດເນາະ ພີ່ນ້ອງເນາະ ກະເລີກປານໃດເນາະ. ເອົາ ຄົງຊິເຂົ້າໃຈກັນ. ເອົາ ໂອເຄຄັບ ພີ່ນ້ອງຄັບ ຂອບຄຸນຫຼາຍໆທີ່ໃຫ້ການຕິດຕາມຮັບຊົມ. ອາດຊິເວົ້າໄທຄັບໆໆແດ່ ມັນຊິຕິດປາກເຮົາ ເພາະວ່າເຮົາກໍມາຢູ່ໄທດົນເນາະ. ໃຜຊິວ່າຈັ່ງໃດ ລືມຊາດລືມຫຍັງກໍບໍ່ວ່າກັນ. ອັນນີ້ຄັນວ່າລືມຊາດກໍຄືຄົງຊິບອກມາເຕືອນກັນເນາະ ພີ່ນ້ອງເນາະ. ເອົາ ໂອເຄ ພີ່ນ້ອງເອີຍ.